ນີ້ພວກເຮົາໄດ້ມາຮອດອີກຈຸດໜຶ່ງ. ເຈົ້າ ຢູ່ໃກ້ໆກັບອ່າວເທວະດາ. ແມ່ນແລ້ວ ອັນນີ້ກໍຄືອ່າວດວງຈັນ. ໂອ້ ອັນນີ້ກໍຄືອ່າວດວງຈັນ. ງາມຫຼາຍ. ນ້ຳຂຽວປາຍົກ ສີຍົກງາມຫຼາຍ. ຕອນນີ້ຂີ້ເຫຍື້ອກຳລັງລອຍຢູ່ເທິງພູ. ໂອ້ ສີຂາວກັບສີຂຽວກັບສີຟ້າສະຫຼັບຊັບຊ້ອນກັນ ງາມສຸດຍອດ. ອ້າຍຫົງແພງ ຕອນນີ້ພວກເຮົາໄດ້ມາຮອດອ່າວດວງຈັນ. ອ່າວດວງຈັນ. ແຕ່ພວກເຮົາເວົ້າເປັນອ່າວເນາະ ແຕ່ທີ່ຈິງແລ້ວມັນເປັນໂຂງໃຫຍ່ແມ່ນບໍ່? ອໍ ມັນເປັນໂຂງໃຫຍ່ຂອງສາຍນ້ຳ. ສາຍນ້ຳ ແຕ່ທີ່ຈິງເປັນສາຍນ້ຳເດ້. ແມ່ນແລ້ວນະ ເພາະວ່າສາຍນ້ຳ ສັງເກດເຫັນນ້ຳໄຫຼຢູ່. ແມ່ນ. ແຕ່ວ່າສັງເກດອີກອັນໜຶ່ງກໍຄືນ້ຳຫັ້ນນະ ມັນບໍ່ແມ່ນໃສທຳມະດາ ມັນເປັນໃສຂຽວ ຫຼືວ່າມໍລະກົດ ຂຽວມໍລະກົດນະ ເປັນສີຍົກ. ແມ່ນ. ນະ ຈັ່ງຊັ້ນທຸກຄົນທີ່ມາທີ່ນີ້ນະ ກໍແມ່ນຕ້ອງການເພື່ອຈະບັນທຶກພາບທີ່ປະທັບໃຈ ພາບແຫ່ງຄວາມປະທັບໃຈ ໄດ້ມາເຫັນຄວາມສວຍສົດງົດງາມຂອງທຳມະຊາດ. ແມ່ນແຫຼະ. ທາງເບື້ອງໜ້າເປັນພູເຂົາທີ່ສູງ ທາງດ້ານລຸ່ມເປັນແມ່ນ້ຳທີ່ຂຽວມໍລະກົດແບບຊີ້ນີ້ ຫາຊົມໄດ້ຍາກທີ່ໃດໃນໂລກ. ແມ່ນ້ຳສາຍນີ້ຊື່ຫຍັງ ຮູ້ບໍ່ ອ້າຍຫົງແພງ? ຊື່ຫຍັງ? ຍັງບໍ່ທັນໄດ້ຖາມເທື່ອ. ກໍຊື່ແມ່ນ້ຳຄານັສ. ໂອ້ ແມ່ນ້ຳຄານັສ ເຊິ່ງເປັນຊື່ຂອງທ້ອງຖິ່ນນີ້ ບໍລິເວນເຂດນີ້ເດ້ ແມ່ນ. ແມ່ນແລ້ວ ຄານັສ. ແມ່ນ້ຳຄານັສເນາະ ແລ້ວໄຫຼເຂົ້າສູ່ແມ່ນ້ຳເອີຈິສ ເອີຈິສເນາະ ເຂົ້າສູ່ຣັດເຊຍເນາະ. ເຈົ້າ. ແລ້ວໃນທີ່ສຸດໄຫຼເຂົ້າສູ່ມະຫາສະໝຸດອາກຕິກບໍ? ອາກຕິກ ຢູ່ທາງເໜືອ. ອໍ ຢູ່ຂົ້ວໂລກເໜືອເນາະ. ເຈົ້າ ຖືວ່າເປັນແມ່ນ້ຳທີ່ເຊື່ອມຕໍ່ລະຫວ່າງສອງປະເທດ. ແມ່ນແລ້ວ. ຈີນກັບຣັດເຊຍ. ແມ່ນ. ຕອນນີ້ພວກເຮົາມາຊົມວິວງາມໆຂອງທຸ່ງດວງຈັນ ຫຼືວ່າ ເຈົ້າ ອ່າວດວງຈັນ. ນັກທ່ອງທ່ຽວຫຼາຍຂຶ້ນແລ້ວຕອນນີ້. ຢູ່ແຄມນ້ຳຍັງມີຄົນຢູ່ເດ້. ອ່າວດວງຈັນ ຈື່ໄວ້ເດີ. ພູຂຽວນ້ຳໃສ ກໍແມ່ນພູເງິນພູຄຳ.